ຫ້ອງການອຸດສາຫະກຳ ແລະ ການຄ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງຈັດສັນຄວາມເປັນລະບຽບຮຽບຮ້ອຍເຂດສຳປະທານໜ້າຄິວລົດເມຕະຫຼາດເຊົ້າ ໂດຍແຈ້ງການໃຫ້ຮື້ຖອນສິ່ງປຸກສ້າງ, ຮ້ານຄ້າແຄມທາງທີ່ໄດ້ໝົດເວລາການສຳປະທານແລ້ວ ໃຫ້ມີຄວາມເປັນລະບຽບຮຽບຮ້ອຍ. ທ່ານ ສົມບັດ ສີລະມາດ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ ແລະ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງສີສັດຕະນາກ ຈຶ່ງໄດ້ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ເສັ້ນທາງຄູວຽງ ເຂດສຳປະທານໜ້າຄິວລົດເມຕະຫຼາດເຊົ້າ ໂດຍແຈ້ງການໃຫ້ຮື້ຖອນສິ່ງປຸກສ້າງຮ້ານດັ່ງກ່າວ ທີ່ໄດ້ໝົດເວລາການສຳປະທານແລ້ວ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍ ໃຫ້ມີໃບໜ້າໃໝ່ຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ທັງປະຕິບັດຕາມແຈ້ງການສະບັບເລກທີ 0305/ພອຄ ນວ ຄພນ ລົງວັນທີ 19 ກຸມພາ 2025 ເລື່ອງເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ ໃຫ້ເອົາໃຈໃສ່ຈັດສັນສະຖານທີ່ປະກອບການຂອງຕົນໃຫ້ເປັນລະບຽບຮຽບຮ້ອຍ ແລະ ຈົບງາມ ເຊັ່ນ ການອະນາໄມສະຖານທີ່ຂອງຕົນໃຫ້ມີຄວາມສະອາດ, ພ້ອມອະນາໄມໜ້າຮ້ານ, ທາງຄົນຍ່າງ ແລະ ແຄມທາງທີ່ເຊິ່ງກັບສະຖານທີ່ປະກອບການຂອງຕົນ, ການຈັດສັນການບໍລິການ ແລະ ການຄ້າຂາຍ ບໍ່ອະນຸຍາດໃຫ້ນຳເອົາອຸປະກອນ, ເຄື່ອງອຸປະໂພກບໍລິໂພກມາວາງ, ຊື້ຂາຍ ແລະ ຂົນສົ່ງເຄື່ອງຕາມແຄມທາງ ທີ່ເປັນການກີດຂວາງການສັນຈອນ, ເຮັດໃຫ້ເກີດມີສະພາບແອອັດ, ຈັດສັນການປະກອບກິດຈະການຄືນໃໝ່, ບໍ່ໃຫ້ມີປາກົດການລົ້ນອອກມານອກຂອບເຂດສະຖານທີ່ຂອງຕົນເອງທີ່ໄດ້ຮັບອະນຸຍາດ. ຂໍອະນຸຍາດເນາະ, ຂ້າພະເຈົ້າຊື່ ສົມບັດ ສີລະມາດເນາະ, ຫົວໜ້າຫ້ອງການອຸດສາຫະກຳການຄ້າເມືອງສີສັດຕະນາກເນາະ. ຖືວ່າມື້ນີ້ກໍຖືວ່າເພື່ອເປັນການຄຳນັບຮັບຕ້ອນເນາະ, ຖືວ່າວັນສຳຄັນຕ່າງໆຂອງພັກຂອງຊາດ, ເວົ້າລວມ ເວົ້າສະເພາະກໍເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກເມືອງສີສັດຕະນາກຄັ້ງທີ 8 ນີ້ເນາະ, ຖືວ່າທາງຄະນະພະແນກອຸດສາຫະກຳການຄ້ານະຄອນຫຼວງ ແລະກະສົມທົບກັບຄະນະນຳຂອງເມືອງ ແລະກະຄະນະຈັດສັນຂັ້ນເມືອງເນາະ ລົງມາຈັດສັນຄວາມບໍ່ເປັນລະບຽບເນາະ ຢູ່ເສັ້ນທາງຄູວຽງ ແລະກະຢູ່ເຂດດັ່ງກ່າວນີ້ເນາະ ແລະກະກ່ຽວກັບການຂາຍເຄື່ອງຢູ່ເຂດສຳປະທານໜ້າຄິວລົດເມນີ້ເນາະ ຖືວ່າເມື່ອກ່ອນກໍແມ່ນໄດ້ຍົກຍ້າຍອອກຈາກຄິວລົດເມມາຄ້າຂາຍຢູ່ນີ້ເປັນການຊົ່ວຄາວເນາະ. ມາຮອດປັດຈຸບັນນີ້ກໍຖືວ່າເຂດສຳປະທານເນາະ ເວລາສຳປະທານຫັ້ນກໍຖືວ່າໄດ້ໝົດລົງເນາະ ກໍຖືວ່າທາງຄະນະນຳຂອງເມືອງກໍຈຶ່ງໄດ້ແຈ້ງໃຫ້ຜູ້ສຳປະທານຫັ້ນມີການຮື້ຖອນເນາະ ສິ່ງປຸກສ້າງດັ່ງກ່າວ ເພື່ອວ່າເປັນການພັດທະນາເຂດເສັ້ນທາງຄູວຽງໄປຫາຂົວຂາວພຸ້ນນະເນາະ ໃຫ້ມີການພັດທະນາເປັນໃບໜ້າໃໝ່ຂອງເມືອງສີສັດຕະນາກ ແລະກໍເປັນໃບໜ້າໃໝ່ຂອງເມືອງນະຄອນຫຼວງຂອງພວກເຮົາເນາະ. ຖືວ່າແຜນພັດທະນາຂອງເພິ່ນກໍຊິໄດ້ເລີ່ມຈັດຕັ້ງປະຕິບັດເລື້ອຍໆໄປເນາະ ຈົນໄດ້ຮັບຜົນສຳເລັດຫັ້ນ ພວກເຮົາກໍໄດ້ສຸມຈິດສຸມໃຈເນາະ ມາໂຄສະນາ ແລ້ວກໍມາເຜີຍແຜ່ໃຫ້ສັງຄົມມີສ່ວນຮ່ວມເນາະ ເພາະວ່າທາງການຈັດຕັ້ງເຮົານີ້ກໍຖືວ່າໄດ້ມາຈັດຕັ້ງປະຕິບັດ ແລະກໍຕ້ອງໄດ້ໃຫ້ສັງຄົມ ຫຼືວ່າຊາວຄ້າຂາຍ ໃຫ້ຄວາມໄມ້ຮ່ວມມືເນາະ ມີສ່ວນຮ່ວມໃນການຈັດຕັ້ງປະຕິບັດ ຈຶ່ງໄດ້ຮັບຜົນສຳເລັດເນາະ. ກຳນົດນີ້ເນາະ ທີ່ວ່າເຮົາກໍບໍ່ຮູ້ເວລາທີ່ວ່າລະອຽດເນາະ ມີແຕ່ວ່າທາງຄະນະຊີ້ນຳຂອງເມືອງວ່າເບິດສັນຍາແລ້ວ ມີແຕ່ໃຫ້ຄະນະຈັດສັນຫັ້ນມາຕິດຕາມການມ້າງຂອງຊາວຄ້າຂາຍນີ້ເນາະ ທີ່ວ່າເຮົາກໍໄດ້ລົງມາຕິດຕາມທຸກມື້ເນາະ ທີ່ວ່າຄວາມຄືບໜ້າແນວໃດ ເຮົາກໍໄດ້ລາຍງານຄະນະນຳຂອງເມືອງເນາະ ເພິ່ນກໍມີທິດຕະຫຼອດ ແຕ່ວ່າເພິ່ນບໍ່ກຳນົດວ່າມື້ໃດໃຫ້ສຳເລັດເນາະ ອັນນີ້ເພິ່ນກໍມີແຕ່ວ່າໃຫ້ຕິດຕາມໃຫ້ມັນສຳເລັດ. ສຸດທ້າຍນີ້ກໍຝາກນຳພໍ່ແມ່ປະຊາຊົນຊາວຄ້າຂາຍ ທີ່ວ່າມາຄ້າຂາຍຢູ່ໃນເຂດເມືອງສີສັດຕະນາກເນາະ ກໍໃຫ້ຄວາມໄມ້ຮ່ວມມື ຊ່ວຍກັນປະຕິບັດເນາະ ເພື່ອວ່າໃຫ້ມີການພັດທະນາບ້ານເມືອງຂອງເຮົາໃຫ້ຈະເລີນຮຸ່ງເຮືອງເນາະ. ໂອກາດນີ້ ທ່ານຍັງຝາກເຖິງສັງຄົມ ແລະ ຊາວຄ້າຂາຍທີ່ມາຄ້າຂາຍຢູ່ໃນເຂດເມືອງສີສັດຕະນາກ ໃຫ້ມີຄວາມຮ່ວມມື, ມີສ່ວນຮ່ວມໃນການຈັດຕັ້ງປະຕິບັດແຈ້ງການດັ່ງກ່າວ ໃຫ້ໄດ້ຮັບການພັດທະນາມີຜົນສຳເລັດທີ່ຫວັງໄວ້.